ຕັ້ງໃຈຮຽນຢູ່ນຳປູ່ນຳຍ່າເດີ ອີ່ພໍ່ຊິໄດ້ໄປວຽກໄປທາງວຽງຈັນເດີ ພີ່ນ້ອງເອີຍເນາະ. ບາຍບາຍເດີລູກ ຕັ້ງໃຈຮຽນເດີ. ບັດນີ້ພໍ່ມາເລີຍ ພໍ່ຊິມາແວ່ເອົາຂອງຢູ່ຂອງກິນມາຕ້ອນເດີ ຖ້າມີ ອັນນັ້ນແມ່ 200,000 200,000 ແລ້ວລູກບໍ່ເອົາດອກ ລູກເອົາເປັນຂອງຝາກຂອງຕ້ອນອີ່ແມ່ ແລ້ວກໍມີໝາກໄມ້ເດ້ ອີ່ແມ່ກໍເຄີຍຊ່ວຍພວກລູກເດ້. ຂອບໃຈແມ່ຄືກັນເດີ. ນີ້ພີ່ນ້ອງ ເພິ່ນຝາກເງິນຜູກແຂນໃຫ້ທາງອ້າຍບຸນມີເນາະ ຈຳນວນ 300,000 ກີບ ພີ່ນ້ອງເອີຍເນາະ. ນີ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກຄົນຈົນ ຫຼືຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ພີ່ນ້ອງເອີຍເນາະ ສະບາຍດີຕອນເຊົ້າພີ່ນ້ອງເອີຍ. ໂອ້ ຕອນນີ້ເຕົ້ານ້ອຍກໍໄປລ້າງໜ້າແລ້ວເນີລູກເນີ. ພີ່ນ້ອງເອີຍ ທັກທາຍສະບາຍດີກັນເນາະ. ເຫັນບໍ່ພີ່ນ້ອງເອີຍ ບອກໄປລ້າງໜ້າບໍ່ໄປຈັກເທື່ອ ບອກວ່າເປີດຄລິບໄປລ້າງໜ້າວັບເລີຍພີ່ນ້ອງເອີຍ ເຕົ້ານ້ອຍເຮົາ. ລ້າງໄວ້ເດີລູກເດີ ກິນເຂົ້າ ອີ່ພໍ່ຊິໄດ້ເດີນທາງໄປນະຄອນຫຼວງວຽງຈັນກ່ອນເນາະ ພີ່ນ້ອງເນາະ. ກໍດຽວຫຼັງຈາກ ໂດຍ ອັນນັ້ນລູກ ໂດຍ ລ້າງໜ້າ ອີ່ພໍ່ຟ້າວກິນເຂົ້ານຳເດີ. ມາກິນເຂົ້າ ມາ ອີ່ພໍ່ກິນເຂົ້ານຳເດີ. ໂດຍ ລ້າງມືພ້ອມ. ພີ່ນ້ອງເອີຍ ເພາະວ່າຈະໄດ້ໄປເດີນທາງແລ້ວເນາະ. ກ່ອນຈະເດີນທາງນີ້ກໍຈະໄດ້ກິນເຂົ້າກິນນ້ຳນຳລູກນຳເຕົ້າ ແລ້ວກໍຈະກຽມເດີນທາງເນາະ. ເພາະວ່າບ່າວມານັດກໍເຊັກລົດເຊັກຫຍັງ ເອົາເຄື່ອງຂຶ້ນລົດເປັນທີ່ຮຽບຮ້ອຍເນາະ. ເພາະວ່າໃນການເດີນທາງຄັ້ງນີ້ກໍເປັນການທີ່ວ່າເດີນທາງໄປຮ່ວມງານເປີດຕົວສິນຄ້າໃໝ່ ຫຼືວ່າເປີດບໍລິສັດເນາະ ພີ່ນ້ອງເນາະ, ບໍລິສັດຢາພື້ນເມືອງລາວຂອງເພື່ອນບ່າວບຸນນຳ ພີ່ນ້ອງເອີຍເນາະ. ກໍຖືວ່າຈະຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ພີ່ນ້ອງເອີຍ ໃນພຸ່ງນີ້ເນາະ ຫຼືວ່າວັນທີ 9 ກັນ. ນີ້ພີ່ນ້ອງເອີຍ ໄປກິນເຂົ້າກັນ ເຂົ້າກັນ ກິນເຂົ້າແລ້ວແນ່ ກິນເຂົ້າແລ້ວຕັ້ງໃຈຮຽນຢູ່ນຳປູ່ນຳຍ່າເດີ. ອີ່ພໍ່ຊິໄດ້ໄປວຽກໄປທາງວຽງຈັນເດີ. ພີ່ນ້ອງເອີຍເນາະ ມີນາບໍ່ກິນເຂົ້ານະລູກ. ກິນເຂົ້າ ໄປພີ່ນ້ອງ ຈັ່ງຊັ້ນລະ ກິນເຂົ້າກິນນ້ຳແລ້ວກໍກຽມເດີນທາງກັນເນາະ ພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ເພາະອົບອຸ່ນໃຈລູກເຕົ້າ ແລ້ວກະດີໃຈລະ ຕອນນີ້ມີໂທລະສັບໃຫ້ຢູ່ໃຫ້ເພິ່ນແລ້ວເນາະ. ຈັ່ງຊັ້ນລະພີ່ນ້ອງເນາະ. ຖືວ່າກິນເຂົ້າກິນນ້ຳແລ້ວ ກໍຈະໄດ້ກຽມເດີນທາງແລ້ວພີ່ນ້ອງເອີຍເນາະ. ເດີລູກເຕົ້າລູກ ອີ່ພໍ່ໄປນະຄອນຫຼວງວຽງຈັນກ່ອນເດີ. ບາຍບາຍເດີລູກ ຕັ້ງໃຈຮຽນເດີ. ບັດນີ້ພໍ່ມາເລີຍ ພໍ່ຊິມາແວ່ເອົາຂອງຢູ່ຂອງກິນມາຕ້ອນເດີ. ຖ້າມີຜູ້ໃຫຍ່ໃຈບຸນເພິ່ນຝາກອັນໃດມາ ກໍຊິມາແວ່ໃຫ້ລູກນີ້ແຫຼະ ອັນດັບໜຶ່ງກ່ອນເດີ. ປຸກກີ້ເບິ່ງນ້ອງແດ່ເດີ ໄອດີອອດຄືກັນເດີ. ຈັ່ງຊັ້ນລະພີ່ນ້ອງເອີຍເນາະ. ກໍຖືວ່າຈະກຽມເດີນທາງກັນພີ່ນ້ອງເອີຍເນາະ. ບຸນມີກໍຖືວ່າປະລູກ ປະນົມໄດ້ລະພີ່ນ້ອງເອີຍເນາະ. ຖືວ່າໂຄງການປະນົມກໍຖືວ່າສຳເລັດ. ດີໃຈພີ່ນ້ອງເອີຍເນາະ ທີ່ວ່ານ້ອງເຕົ້າ ຢ່າງໜ້ອຍບໍ່ໄດ້ກໍໄດ້ຜູ້ດຽວກໍດີໃຈແລ້ວລະພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ເດີນທາງເດີພໍ່ເດີ ລູກເດີນທາງກ່ອນພໍ່ ພໍ່ ລູກເດີນທາງກ່ອນເດີ. ໄປນ້ອງນົກ. ຈັ່ງຊັ້ນລະພີ່ນ້ອງເອີຍເນາະ. ຖືວ່າພີ່ນ້ອງ ແລ້ວການເດີນທາງຂອງພວກເຮົາກໍມາຮອດນະຄອນຫຼວງວຽງຈັນແລ້ວພີ່ນ້ອງເອີຍເນາະ. ກ່ອນຈະໄປນີ້ ບ່າວບຸນນຳກໍມາຮອດຕະຫຼາດນີ້ພີ່ນ້ອງເອີຍ ຈະໄດ້ແວ່ຊື້ອັນອາຫານການກິນ ຊື້ໝາກໄມ້ໃຫ້ທາງແມ່ຍ້ອມຄຳເນາະ. ແມ່ນແຫຼະ ແມ່ຍ້ອມຄຳບຸບຜາເນາະ. ໂດຍ ນີ້ພີ່ນ້ອງເອີຍ ແລ້ວກໍຊິໄດ້ເອົາເຕົ້ານີ້ໄປແກະສະຫຼັກພີ່ນ້ອງເນາະ. ອັນນີ້ກໍຄືເຕົ້າທີ່ໄດ້ຈາກອັນພໍ່ບຸນໄທເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືເຕົ້າທີ່ພໍ່ບ່າວບຸນນຳໄດ້ແຕ່ພຸ້ນ ຕອນບ່າວບຸນນຳຍັງນ້ອຍພີ່ນ້ອງເນາະ. ນີ້ ຖືວ່າຄູ່ໜຶ່ງພີ່ນ້ອງ ຄູ່ຕົວຜູ້ອັນນີ້ເນາະ ນີ້ຕົວແມ່ ເປັນເຕົ້າຄຳພີ່ນ້ອງເນາະ. ນີ້ ມັນເຫຼືອງເອິມເສີບນະພີ່ນ້ອງເອີຍ ຈະໄດ້ເອົາໄປໃຫ້ເຂົາເຈົ້າ. ພໍດີໄດ້ເດີນທາງມາທາງນີ້ກະມີທາງອັນນັ້ນເນາະ ຢູ່ທາງນະຄອນຫຼວງວຽງຈັນເຮົາ ເຂົາເຈົ້າຮັບແກະສະຫຼັກພີ່ນ້ອງເອີຍ. ໄປ ຊິໄປເອົາຫຍັງໃຫ້ນ້ອງ ໄປ ໃສ່ຫຍັງໃຫ້ແມ່ກ່ອນເນາະ. ອໍ ໂທ້ ໝາກມີໃຫຍ່ ເຮົາຊິເອົາຫຍັງນ້ອງ? ເຈົ້າອັນໃດໄປໃຫ້ແມ່? ນອນລາວມີລະຕິເນາະ ຊອກດູ ຊອກເບິ່ງກ່ອນເນາະ. ແມ່ນຫຍັງນີ້ນະ? ສາລີ ຖົ່ວດິນ ມັນດາ. ໂອ້ ໂດຍ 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 ເບິ່ງໄປ ໂດຍ ໂດຍ ເບິ່ງໄປເລາະທາງນີ້ກ່ອນເດີ. ພີ່ນ້ອງເອີຍເນາະ ຊິເອົາຫຍັງຫວາໄປຕອນນີ້ແມ່ນີ້ເນາະ. ໂອ້ ເບິ່ງ ນ້ອງນົກກິນໝາກຖົ່ວລຽນບໍ່? ມັນກິນໄປຂໍແກະ. ເອົາຫຍັງໄປຕອນນີ້ແມ່ວະ? ເພາະຢູ່ພຸ້ນເຮົາກະໄດ້ຊື້ອັນນັ້ນພີ່ນ້ອງເອີຍ ຊື້ເປັນຊີ້ນໝູໃຫ້ລະເນາະ. ເອົາ ເພິ່ນຢາກກິນໝາກຫຍັງ ດຽວໂທຫາເພິ່ນກ່ອນ. ເບິ່ງ ຕາມໃຈເຮົາເນາະ ເບິ່ງ. ອັນນີ້ເປັນມັດເດ້ ໂລ 50 ນີ້. ອັນນີ້ 40 ຕົວນີ້ 30. ເອົາເປັນກິໂລເລີຍ. ໂດຍ. ເອົາຕົວນີ້ໂລ 40 ແມ່ນບໍ່? ໂດຍ. ອັນນີ້ໂລໜຶ່ງ ແລ້ວກະໝາກສີດານີ້ໂລໜຶ່ງ ເອົາໄປຕອນອ້າຍ. 60 ພັນ ຕົວນີ້ 30 ພັນ ຕົວນີ້ເທົ່າໃດ? 60 60 50 ໄດ້ບໍ່? ເອົາແມ່ ໄມ່ຊາວ ເອົາໃສ່ນຳ ໃສ່ຄົນລະຖົງເລີຍ. ໄປຕອນອີ່ແມ່ເພິ່ນພີ່ນ້ອງ ເພິ່ນກໍເຄີຍຊ່ວຍເຮົາເນາະ ເຮົາກໍຕ້ອງເຮັດລາດຕະຢາມ ເຮົາກໍຕ້ອງມີອັນຕິດໄມ້ຕິດມືໄປນຳເນາະພີ່ນ້ອງເນາະ. ແມ່ນຫຍັງ? ຢາກກິນໝາກສະຕໍເບີຣີ ເອົາແມ່. ກິນແລ້ວຈະໄດ້ສະຕໍຄືກັບອັນສາວລີ. ກິນຢ່າສູ່ສະຕໍຄືສາວລີເດີ. ສະຕໍເບີຣີ. ເອົາສ່ຳນີ້ກ່ອນເນາະ ເຂົ້າໄປຕອນອາພິການເຮົາເດີພີ່ນ້ອງເອີຍ. ຕິດໄມ້ຕິດມືໜ້ອຍໜຶ່ງ ເພາະວ່າຊື້ຊີ້ນກະ 200,000 ແລ້ວ. ເອີ ແມ່ນແຫຼະ ອັນນັ້ນກະເອົາ ລວມເລີຍ ຖືກເທົ່າໃດ? ໂດຍ. 50 90 90 ເປັນ 120,000 ເປັນ 30 ພັນ. ຖືກເທົ່າໃດເກາະ? 120,000. 120,000 ເນາະ. ມາຂໍ QR ເດ້. 120,000 ບວກກັບຊີ້ນໝູທີ່ເຮົາຊື້ 200,000 ເປັນຢູ່ 320,000 ເນາະພີ່ນ້ອງເນາະ ຂອງຝາກຂອງຕ້ອນອີ່ແມ່. 120,000 ເນາະ. ໂອເຄ ຂອບໃຈພີ່ນ້ອງເນາະ ໄປ ເດີນທາງ. ພີ່ນ້ອງເອີຍ ເອົາໝາກທຸລຽນຕື່ມ 200,000 ເທົ່າໃດ? 220,000 ເນາະ. ພີ່ນ້ອງເນາະ ໂອເຄ ເພິ່ນເຂົ້າອີກຕື່ມ ຂອງຝາກຂອງຕ້ອນອີ່ແມ່. ມາ ດຽວ ຂອບໃຈ. ໂອເຄ ໄປ ເດີນທາງພີ່ນ້ອງເອີຍເນາະ ເປັນຢູ່ 220,000 ຖືວ່າຊື້ຂອງຝາກຂອງຕ້ອນໄປຕ້ອນອີ່ແມ່ນີ້ມີຢູ່ເທົ່າໃດລະ? ເບິ່ງລອງລວມເດີ ຄ່າຊີ້ນ 200,000 ບວກໃຫ້ 220,000 ບວກໃຫ້ໝາກໄມ້ເທົ່າໃດກໍນ້ອງມື້ກີ້ນະ? 120,000 ເນາະ ແມ່ນບໍ່? 120,000 ຫັ້ນ ບໍ່ແມ່ນຕິ? ເດີ ລາຍການໂອນ ແລ້ວກໍເນາະ ການເຄື່ອນໄຫວ 140,000. ດຽວເບິ່ງການເຄື່ອນໄຫວເບິ່ງໜຶ່ງ 120,000 ຫັ້ນແຫຼະ. 120,000 ມາບວກໃຫ້ ບວກໃຫ້ 120 ຖືກຢູ່ 540,000 ພີ່ນ້ອງ ຊື້ຂອງຝາກຂອງຕ້ອນໄປຕ້ອນອີ່ແມ່ເນາະ. ຊີ້ນໝູເຮົາກໍຢູ່ນີ້ ນີ້ ເອົາຍົກອອກຈາກສາງຊີ້ນໝູໂດນເນາະ. ອັນນີ້ຊີ້ນໝູ ເຮົາເອົາໃສ່ຕູ້ແລ້ວ ປະໄວ້ ຊີ້ນໝູ ໝູປ່າ ຊີ້ນໝູແຫ້ງພີ່ນ້ອງເນາະ. ລວມຂອງຝາກຂອງຕ້ອນກໍຖືກຢູ່ 540,000 ພີ່ນ້ອງເອີຍເນາະ. ເພາະວ່າເຮົາຈະໄດ້ໄປແວ່ກິນເຂົ້າສວຍນຳເພິ່ນເນາະ. ພີ່ນ້ອງ ກໍຖືວ່າແມ່ຍອມຄຳບຸບຜານີ້ ເພິ່ນກໍເປັນຄົນໜຶ່ງທີ່ຝາກເຄື່ອງໃຫ້ພີ່ນ້ອງເຜົ່າຕອງເຫຼືອງເຮົາ ພີ່ນ້ອງເນາະ ເທື່ອໜຶ່ງ ແລ້ວກໍບ່າວບຸນນຳກໍໄປຢາມເພິ່ນເທື່ອໜຶ່ງແລ້ວ ພີ່ນ້ອງເອີຍເນາະ. ຮັກແພງກັນໄວ້ພີ່ນ້ອງເອີຍ. ຂອບອົກຂອບໃຈຈັ່ງຊີ້ລະ ມີເວລາເຮົາກໍມາຕອບແທນ ຕອບບຸນແທນຄຸນເພິ່ນ ເວລາທີ່ເພິ່ນມາຢາມ ເຮົາກໍ ເວລານີ້ເຮົາໄປຢາມ ບໍ່ ຕອນ ແບບວ່າຊິວ່າຕອນນັ້ນເພິ່ນກໍ ເຮົາຢູ່ໃກ້ກັນນະ ບໍ່ໄດ້ມາຢາມນະ ເພິ່ນກໍຝາກເຄື່ອງໄປໃຫ້ເຮົາຊີ້ນະ ແລ້ວເວົ້າບໍ່ເປັນຊີ້ນະ. ຈັ່ງຊັ້ນພີ່ນ້ອງ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວແລ້ວເຮົາກໍມາຮອດອັນຮ້ານທີ່ເຮົາຈະແກະສະຫຼັກກ່ອນເນາະພີ່ນ້ອງເນາະ. ໄປ ບາດນີ້ ບິນຕົງມາແຕ່ໄຊຍະບູລີເນາະ. ເອົາເນາະ ຈັບມາອ້າຍໂຕໜຶ່ງ ຈັບຄົນລະໂຕເລີຍ. ບໍ່ໃສ່ຄົນລະ ເອົາໃສ່ກໍໄດ້ ເພາະອັນນີ້ມັນສີໂຄະ ມັນໄດ້ລະ. ຈັບໄປເລີຍເນາະ. ເອີ ຈັບໄປເລີຍ. ໂອ້ ພີ່ນ້ອງເອີຍ. ອາໂຫຼ ເຈົ້າ. ເຈົ້າ ນ້ອງກໍຍ່າງໄປຫາລາວບໍ່ເຈົ້າ? ໂດຍ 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 ເຈົ້າ. ເຈົ້າ ເຈົ້າ ເອົາຝາກໃຫ້ລາວເດີ ລາວກໍຊິເຮັດໃຫ້ເດີ ລາວກໍຊິພາກັບມາໃຫ້ເດີ. ໂດຍ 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 ເຈົ້າ ໂດຍ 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 ເຈົ້າ. ພີ່ນ້ອງເອີຍເນາະ ເພິ່ນເອົາຄົນມາຮັບແລ້ວບໍ ເພິ່ນວ່າ. ນີ້ພີ່ນ້ອງເອີຍເນາະ ສອງຕົວ. ເອີ ສະບາຍດີ. ໂດຍ ເອົາເພິ່ນເບິ່ງ ໂດຍ ສອງໂຕ. ເອະ ຄືວ່າເຄີຍເຫັນຢູ່ໃສນີ້ແຫຼະ ນ້ອງເປັນຄົນໄຊຍະບໍ? ບໍ່ແມ່ນຕິ? ບໍ່ແມ່ນຄົນໄຊຍະຕິ? ໂອ້ ຄົນຢູ່ໃສນີ້? ຄຳມ່ວນ. ໂອ້ ຄົນລະແນວລະ ໄປເບິ່ງ. ໂດຍ ແມ່ນແຫຼະ ເຕົ່າສອງໂຕນີ້ແຫຼະ. ເພິ່ນແກະຢູ່ທາງໃດ? ທາງໃນຫັ້ນ ບ່ອນເພິ່ນແກະສະຫຼັກນະ ແກະໃສ? ຢູ່ໃສ? ອໍ ໂດຍ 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 ເອົາຊັ້ນນະເພິ່ນ ໂດຍ ໂດຍ ຂອບໃຈ ຂອບໃຈພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ເຮົາກໍຈະໄດ້ຝາກໄວ້ນຳຄົນງານເພິ່ນ ແລ້ວກໍເພິ່ນ ເພາະວ່າຜູ້ຫົວໜ້າເພິ່ນເຂົ້າໄປກິນເຂົ້າເນາະ ເພິ່ນໂທບອກລະ. ພີ່ນ້ອງ ແລ້ວເຮົາກໍມາຮອດເນາະ ບ້ານຂອງແມ່ຍອມຄຳບຸບຜາເຮົາ ພີ່ນ້ອງເອີຍເນາະ. ຄາວນີ້ແຫຼະເຮົາຂຶ້ນມາເທື່ອໜຶ່ງແລ້ວເນາະ ແຕ່ວ່າອັນລູກສາວຂອງອີ່ແມ່ເພິ່ນວ່າບໍ່ໃຫ້ຖ່າຍທຳ ພີ່ນ້ອງເອີຍເນາະ. ເຮົາກໍຈະໄດ້ຖ່າຍທຳໄປຮອດແຕ່ໜ້າບ້ານ ພີ່ນ້ອງເອີຍເນາະ. ຜູ້ໃດໄດ້ເບິ່ງຄລິບທີ່ແລ້ວກໍອາດຈະເຫັນເຮືອນເພິ່ນເນາະ ເພາະວ່າລູກສາວເພິ່ນບໍ່ຢາກໃຫ້ຖ່າຍວ່າຊັ້ນເພິ່ນວ່າ. ພີ່ນ້ອງເອີຍ ຈັ່ງຊີ້ແຫຼະ ການຖ່າຍທຳບາງບ່ອນເພິ່ນກໍຢາກໃຫ້ຖ່າຍ ບາງບ່ອນກໍບໍ່ຢາກໃຫ້ຖ່າຍ. ແມ່ຢາກໃຫ້ຖ່າຍຢູ່ພີ່ນ້ອງ ແຕ່ລູກບໍ່ຢາກໃຫ້ຖ່າຍເນາະ ເພາະອອກໂຊຊຽວເພິ່ນວ່າ ເປັນເຮືອນນ້ອຍ ເຮືອນອີ່ຫຍັງຕ່າງນະ ເພິ່ນວ່າເນາະ. ແທ້ຈິງກໍບໍ່ໄດ້ນ້ອຍດອກນີ້. ອໍ ອັນນີ້ກໍລົດລູກສາວເພິ່ນເນາະ ເພິ່ນຈອດໃນໂຕໜ້າລີໂວ ພີ່ນ້ອງເອີຍ. ເປັນລົດລູກສາວເພິ່ນ ມີລູກເຂີຍ ມີລູກສາວແລ້ວເດ້ນີ້ພີ່ນ້ອງເນາະ. ເຮືອນກໍຫຼັງໃຫຍ່ຢູ່ດອກພີ່ນ້ອງເອີຍ ໃຫຍ່ຢູ່ເນາະ ແຕ່ເພິ່ນກໍບໍ່ຢາກໃຫ້ຖ່າຍ ກໍບໍ່ໄດ້ຖ່າຍເນາະ. ນີ້ພີ່ນ້ອງເອີຍ ເຮົາກໍຈະໄດ້ຂົນໝາກໄມ້ໝາກຕອກຍ່າງລົງໄປໃຫ້ເພິ່ນເນາະພີ່ນ້ອງເນາະ. ເນາະ ນີ້ເພິ່ນມາຮອດຫັ້ນແລ້ວເນາະ. ໃຫ້ລັກຖ່າຍຕຳໜ້າກ່ອນ ບໍ່ເອົາເຂົ້າໃນເຮືອນ ເພາະອີ່ແມ່ເພິ່ນກໍຢາກເຫັນເພິ່ນພີ່ນ້ອງເອີຍເນາະ. ຈະເອ ເອີ ໂດຍ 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 ຈອດນີ້ໄດ້ບໍ່ແມ່? ຈອດນີ້ໄດ້ບໍ່? ນີ້ແມ່ ໝາກໄມ້ເບິ່ງ ເອີ ນີ້ຊິ ແມ່ ຊີ້ນໝູທາງນັ້ນແມ່ ຢື້ໄດ້ບໍ່? ເອີ ຊີ້ນໝູແຫ້ງພີ່ນ້ອງເອີຍເນາະ. ອ້າຍບຸນມີບໍ່ໄດ້ມາປະຕູ ພີ່ນ້ອງຈະໄດ້ໄປກິນເຂົ້ານຳອີ່ແມ່ເນາະ ອີ່ແມ່ເພິ່ນຫາພາເຂົ້າພານ້ຳຖ້າເຮົາແລ້ວພີ່ນ້ອງເອີຍເນາະ. ເອົາອັນນີ້ໄປໃຫ້ອີ່ແມ່ເດີ ພີ່ນ້ອງເອີຍເນາະ. ໂດຍ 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 ໂດຍ. ອັນນັ້ນແມ່ 200,000 200,000 ແລ້ວລູກບໍ່ເອົາດອກ ລູກເອົາເປັນຂອງຝາກຂອງຕ້ອນອີ່ແມ່ ອັນລະກໍມີໝາກໄມ້ເດ້ ອີ່ແມ່ກໍເຄີຍຊ່ວຍພວກລູກເດ້ ຂອບໃຈແມ່ຄືກັນເດີ ໂດຍ ໂດຍ ສາທຸ ສາທຸ ພີ່ນ້ອງເອີຍເນາະ ໄປກິນເຂົ້າກິນນ້ຳກັນເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ ໄປກິນເຂົ້າກິນນ້ຳອີ່ແມ່ ແລ້ວກໍເດີນທາງພົບກັນຕໍ່ໄປເນາະ. ພີ່ນ້ອງເອີຍເນາະ ແລ້ວພວກເຮົາກໍອອກມາລະ ກິນເຂົ້າກິນນ້ຳແລ້ວ ນີ້ພີ່ນ້ອງ ເພິ່ນຝາກເງິນ ຜູກແຂນໃຫ້ທາງອ້າຍບຸນມີເນາະ ຈຳນວນ 300,000 ກີບ ພີ່ນ້ອງເອີຍເນາະ ນີ້ ຂອບບຸນຂອບຄຸນອີ່ແມ່ຫຼາຍໆເນາະ ນີ້ ແລ້ວກໍມີໝາກມີ່ນີ້ເພິ່ນບໍ່ກິນ ພີ່ນ້ອງເອີຍ ໝາກອັນຫຍັງເກາະ ໝາກອັນຖົ່ວລຽນເພິ່ນກໍບໍ່ກິນ ພີ່ນ້ອງເນາະ. ເພິ່ນແຮ່ງເອົາໃຫ້ເຮົາ ຊ້ຳ ເພິ່ນເອົາໃຫ້ຊ້ຳເນາະ ເພິ່ນເອົາໃຫ້ສອງໜ່ວຍ ໝາກມີ່ອີກຕື່ມ ພີ່ນ້ອງ ຂ້າງຫຼັງ ດຽວໄປເບິ່ງກັນເນາະ ພີ່ນ້ອງເອີຍ ໄປ ບອກເພິ່ນບາຍບາຍເພິ່ນເດ້ ບາຍບາຍແມ່ ໂດຍ ແລ້ວພົບກັນໃໝ່ເດີແມ່ເດີ ຂອບໃຈແມ່ຫຼາຍໆ ໂດຍ ພີ່ນ້ອງເອີຍເນາະ ຄັ້ງທີສອງແລ້ວທີ່ບ່າວບຸນນຳໄດ້ມາເນາະ ເຄື່ອງເພິ່ນຝາກ ມີແຕ່ເຄື່ອງງາມໆເດ້ຕອນນັ້ນເນາະ ມື້ນີ້ເພິ່ນກໍມີໝາກມີ່ອີກ ພີ່ນ້ອງເອີຍເນາະ ຫຼາຍໆຢ່າງ ໂອ້ ພີ່ນ້ອງເພິ່ນດີໃຈຈົນນ້ຳຕາຕົກເລີຍ ບ່າວບຸນນຳມາຫຼິ້ນຫໍ້ຫຼິ້ນເຮືອນ ກິນເຂົ້າກິນນ້ຳ ພີ່ນ້ອງເອີຍ ເພິ່ນຄົວກິນກໍແຊບໆ ພີ່ນ້ອງເນາະ ເພິ່ນມີສອງເມນູ ພີ່ນ້ອງ ສາມເມນູເນາະ ຂົ້ວໜໍ່ ເຮັດລາບຫຼວງພະບາງບໍ ເພິ່ນວ່າ ແລ້ວກະມີທາງແຈ່ວອີກເນາະ ພີ່ນ້ອງເນາະ ແລ້ວກະມີນ້ຳມີໃນ ມີຫຼາຍໆຢ່າງ ຖືວ່າຂອບອົກຂອບໃຈນຳແມ່ຍອມຄຳບຸບຜາເນາະ ຂໍໃຫ້ແມ່ຢູ່ດີມີແຮງເດີ ຢ່າເຈັບຢ່າຈົນເນາະ ຈັ່ງຊັ້ນລະພີ່ນ້ອງເອີຍ ເຮົາກໍຈະເດີນທາງໄປເບິ່ງວ່າເຮົາຊິພັກຢູ່ໃສແທ້ ຖືວ່າມື້ນີ້ມີຫຼາຍບ່ອນທີ່ຈະພັກ ແຕ່ບ່າວບຸນນຳຄິດວ່າຢາກພັກຜ່ອນສະໝອງພີ່ນ້ອງເອີຍເນາະ ເອົາເປັນແບບພັກຜ່ອນເບົາສະໝອງກ່ອນພີ່ນ້ອງ ເພາະບ່າວບຸນນຳກໍໃສ່ແນວຄິດມາຫຼາຍແລ້ວເນາະ ແຕ່ລະເທື່ອກໍມາກໍມີລູກ ແຕ່ມາຊຸດນີ້ກໍບຸນມີກໍເລີ່ມຢູ່ນຳແມ່ໃຫຍ່ເພິ່ນໄດ້ລະ ພວກເຮົາກໍຊິຫາເວລາໄປພັກຜ່ອນໄປທ່ຽວເນາະ ຕາມພັກຜ່ອນສະໝອງໄດ້ພີ່ນ້ອງເອີຍ ຄັນໄປບາງເທື່ອກໍຊິພັກເຮືອນໝູ່ ບາງເທື່ອກໍອາດຈະບໍ່ພັກດອກພີ່ນ້ອງ ໂອ້ ດອກນີ້ງາມເດ້ວະ ນີ້ ເປັນຢາບໍ? ນີ້ ງາມແທ້ວະພີ່ນ້ອງເອີຍເນາະ ນີ້ ພຸ້ນຫວາ ໂອ້ ນີ້ ງາມຂະໜາດເລີຍ ເປັນດອກທີ່ວ່າເຫັນຢູ່ຈອມພູຕອນອັນໄປຕາມເອົາລູກທັງສາມເນາະພີ່ນ້ອງເນາະ ແບບນີ້ເລີຍແຫຼະ ຖືວ່າຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເນາະ. ຖືວ່າພວກເຮົາໄດ້ເຄຍວຽກເຄຍງານອີ່ຫຍັງຫຼາຍໆທາງແລ້ວ ກໍຈະແມ່ນຊອກຫາທີ່ພັກກັນພີ່ນ້ອງບາດນີ້ເນາະ ຊອກຫາທີ່ພັກ ແລ້ວກໍຄິດວ່າຊິນອນນຳໝູ່ກໍບໍ່ໄດ້ນອນພີ່ນ້ອງເອີຍ ເພາະວ່າບ່ອນທີ່ເຮົາຈະຮ່ວມງານມັນມາທາງນີ້ເນາະ ເພື່ອບໍ່ໃຫ້ມັນໄກພີ່ນ້ອງເນາະ ຈັ່ງຊັ້ນລະພີ່ນ້ອງ. ຖືວ່າທ່ານຜູ້ຊົມເນາະ ແລ້ວການເດີນທາງຂອງພວກເຮົາກໍມາຮອດທີ່ພັກເນາະພີ່ນ້ອງເນາະ ມື້ຄືນນີ້ເຮົາກໍຈະພັກຢູ່ນີ້ພີ່ນ້ອງເອີຍເນາະ ຖືວ່າສາວນົກເອົາເຄື່ອງເຂົ້າໄປໃນແລ້ວພີ່ນ້ອງເອີຍ ຊອກພັກບ່ອນທຳມະດາ ທຳມະດາຈັ່ງຊີ້ແຫຼະພີ່ນ້ອງເນາະ ປະຢັດງົບປະມານ ຄືນລະ 200,000 ກີບພີ່ນ້ອງເອີຍເນາະ 200,000 ກີບໜ້າຈະຖືກຢູ່ບັງ ຫົກ ຫ້າ 30 ຫົກ ສີ່ 24 ຫົກ ສາມ 18 ໜ້າຈະປະມານ 350 ບາດເນາະພີ່ນ້ອງເນາະ ຫ້ອງແອພີ່ນ້ອງເອີຍ ກໍຖືວ່າການເດີນທາງມາແຕ່ເຊົ້າ ເຮົາກໍຈະໄດ້ພັກນີ້ມື້ເຊົ້າ ແລ້ວກໍສືບຕໍ່ພີ່ນ້ອງເນາະ ເພາະວ່າໄປເປີດບໍລິສັດສ່ຽວພີ່ນ້ອງເນາະ ສະແດງຄວາມດີໃຈກັບສ່ຽວ ເອົາ ຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ ສະເພາະຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.